ຢູ່ບໍ່? ໂຢ ໂອ້ຍ ງູ ໂອ້ຍ ງູທ່ານຜູ້ຊົມ ນີ້ ໂອ້ຍ ມາຢູ່ນີ້ ໄຫພີ້ເລີຍນີ້ ໄຫຫີນແຕ່ເກົ່າ ໄຫໂບລານເຮີ້ຍ ໄຫໄຫຼມາຕາມຫ້ວຍ ໄຫຫີນແຕ່ເກົ່າ ໄຫຜີ ກັບສະບາຍດີທ່ານຜູ້ຊົມ ສະບາຍດີທຸກທ່ານທີ່ເຂົ້າມາຕິດຕາມ ແລະກະເຂົ້າມາຮັບຊົມ. ວັນນີ້ບ່າວສິນກະອອກມາປັ່ນເຂົ້າທຸກຄົນ ມາປັ່ນເຂົ້າໜ້າດົງນະ ປັ່ນເຂົ້າກະປັ່ນເຂົ້າບ່າວແນັດ ບໍ່ແມ່ນເຂົ້າເຮົາດອກ. ເພິ່ນເອົາໂທຢູ່ສວນ ໜ້າດົງບ່າວແນັດນີ້ ຫ້າເຮີທຸກຄົນ ເຮີໃຫຍ່ເຕີບເດ້. ນີ້ ກອງເຂົ້າກະຢູ່ພຸ້ນ ຕອນນີ້ເຮົາມາເອົາໂທ. ມື້ນີ້ວ່າຊິພາກັນເດີນທາງຂຶ້ນປ່າອີກນະ ເອົາມາໂທໄປກິນຢູ່ປ່າ ຕຳກິນກັບປີ້ງປູປີ້ງປາຢູ່ປ່າພຸ້ນລະ. ແຕ່ຕອນນີ້ເຮົາມາປັ່ນເຂົ້າກ່ອນ ປັ່ນເຂົ້າແລ້ວ ແລ້ວກະຊິພາກັນເດີນທາງເຂົ້າປ່າ. ນີ້ກອງເຂົ້າກໍທ່ານຜູ້ຊົມ ບໍ່ນ້ອຍບໍ່ຫຼາຍນະ ສອງກອງ. ຕອນນີ້ຍັງຖ້າລົດໂຮງປັ່ນເຂົ້າມາ. ທົ່ງນາກະອ້ອມໄປດ້ວຍປ່າໄມ້ ປ່າໄມ້ເຕັມໄປໝົດ ອ້ອມທົ່ງນານີ້ ຢູ່ກາງດົງເລີຍນະ ທົ່ງນາ ນາບ່າວແນັດນີ້ ໜ້າດົງ. ໄດ້ຈັກເປົາເຮີ້ຍ ແຕ່ລະປີແນັດ? 17 ໄດ້ 17 ເນາະ ປີກາຍນີ້ໄດ້ 17. ຖ້າເບິ່ງປີນີ້ມາລະໄດ້ຈັກສອບທຸກຄົນ ສອງກອງອັນນີ້. ນີ້ທ່ານຜູ້ຊົມ ຕອນນີ້ລົດໂຮງປັ່ນກໍມາຮອດແລ້ວ ກຽມຊິປູແຍງ ຈຸຍຕານ ກິນເຂົ້າບັດນີ້ ໄປທຸກມິດນັ້ນ ໄດ້ຈັກລ້ານແລ້ວມື້ນີ້? ຍັງ ຫາກະລ້ານດຽວນີ້. ໂອ້ ມັນກໍມີໄດ້ ໂອ້ ເມື່ອມີຄົນມາ ໄດ້ 10 ເປົາ ແຕ່ວ່າເຂົາເຈົ້າເອົາເຄິ່ງໜຶ່ງ ເຄິ່ງເປົານະ 10 ເປົາ ແລ້ວເພິ່ນເອົາເຄິ່ງໜຶ່ງ ຄ່າປັ່ນ. ເມີ ບັດນີ້ທ່ານຜູ້ຊົມ ໄດ້ເຂົ້າມາລຽບຮ້ອຍ ເອົາເມີຂຶ້ນເລົ້າພຸ້ນລະບັດນີ້. ແລ້ວ ລຸບ ເລິກຂະໜາດທຸກຄົນເລີຍ ລົດໂຮງປັ່ນກະໄດ້ເອົາອັນລົດໄຖດຶງເອົາ ໄດ້ເອົາເຊີດຶງ ເພາະມັນເລິກ. ຳຂີ້ແກບຫຼາແລ້ວບັດນີ້. ເອີ ນີ້ຕຳໄປເຮັດຫຳເຮີໄກ່ ຕັ້ງຫຼາຍ. ບໍ່ມ່ອນມາຕາມຫຼັງນີ້ທຸກຄົນ ເພິ່ນມາເອົາເຂົ້າຂຶ້ນເລົ້າ. ເອົາ ມາຮອດເລົ້າແລ້ວບັດນີ້ ນີ້ຮອດເລົ້າບ່າວແນັດ ເອົາເຂົ້າຂຶ້ນເລົ້າກ່ອນບັດນີ້. ເອົາລະ ໄປໜ້າແລ້ວ ທ່ານຜູ້ຊົມ. ເລົ້ານີ້ຕິດກັນຫຼາຍ ສາມຫຼັງສີ່ຫຼັງເລົ້າ ເລົ້າໂຕນີ້ນີ້ຊິເປັນເສົາກົມ ເສົາກົມ ແລະ ເຂົາເຈົ້າເຈາະເອົານີ້ ແຕ່ເກົ່າພຸ້ນນະ ເຂົາເຮັດແຕ່ເກົ່າພຸ້ນ. ຕີນຕັ້ງກະເອົາຫີນດານ ຕີນຕັ້ງ ເຂົາເຈາະເອົາແລ້ວກະຕອກໄມ້ເອົານະ ເລົ້າແບບບູຮານໃນໂຕນີ້. ແປ້ນນີ້ກະໃຊ້ເລີຍມື ເລີຍມືເດ້ ເຮົາເບິ່ງນີ້ ລາຍທີ່ເຂົາເລີຍນີ້ ເຂົາໃຊ້ເລີຍມື ເສົາກົມ ເລົ້າບູຮານ. ຄັນແບບເອົາຂີ້ຄວາຍມາເປິມາທາເອົານີ້ກະຄັກແນວນັ້ນນະ ເຂົ້າບໍ່ໂຫພ້ອມ. ໂອ້ ເອົາເມື່ອກີ້ນີ້ໜັກຈະເຈີເລີຍ ກວ້າງປຶງຊິ ໄປ. ໂອເຄ ຮູ້ເລື່ອງ. ໂອເຄທຸກຄົນ ເຮົາເອົາເຂົ້າຂຶ້ນເລົ້າແລ້ວ ແລ້ວກະຊິພາກັນໄປອັນ ຫາເຫຍື່ອເບັດ ບັດນີ້ຊິພາກັນໄປກົດເຂດເຮັດເຫຍື່ອເບັດນະ. ດຽວຕິດຕາມຮັບເບິ່ງຮັບຊົມໄປນຳກັນ. ມາຮອດຫ້ວຍແລ້ວບັດນີ້ ຄົດເອົາເຂດຊາຍທຸກຄົນ ເອົາໄມ້ຄົດ. ເຫັນຈັກໂຕແລ້ວບໍ່? ມັນລະມີຢູ່ບໍ່? ຮ້ອນແດດກະປານນັ້ນ. ໄດ້ໄໝລະ? ສອງໂຕນະ. ເອີ ມັນຢູ່ຈຳທີ່ ໂອ້ ນີ້ໆ ແນັດໆໆ ນີ້ໆ ເອີ ຫາບໍ່ໄດ້ຍາກທຸກຄົນນະ ຄົດຫາຢູ່ທີ່ດິນຊາຍນີ້ກໍເຫັນເລີຍ ເອົາໄປເຮັດເຫຍື່ອເບັດ. ເຫັນຢູ່ບໍ່? ໂຢ ໂອ້ຍ ງູ ໂອ້ຍ ງູ ທ່ານຜູ້ຊົມ ນີ້ ໂອ້ຍ ມາຢູ່ນີ້ເລີຍ ຄວັດໄປຄວັດມາໄປເຫັນງູ ງູນຳ ງູກິນໄດ້ນະ ປີ້ງແຊບເດ້ເນາະ. ຍັງນ້ອຍ ພໍເລີ່ມເລີຍເນາະ ມັນໄດ້ເອີຍ ຊ່ຳ ລູກຫຼານອານາຄອນດາພຸ້ນເດ້ນີ້. ອານາຄອນດານີ້ຄືແມ່ມັນ ແມ່ຢ່າເວົ້າລູກຫຼານ. ເອົາ ງູນຳ ງູອານາຄອນດາຄືເລີຍໄດ໋ ງູນີ້ ມັນກໍໂຕ ເອີ ໂຫ ມັນກໍຄືເລີຍໄດ໋. ໄຮ່ພີ້ເລີນີ້ ໄຮ່ເກົ່າ ເອີ ໄຮ່ໂບລານເຮີ້ຍ ໄຮ່ໄຫຼມາຕາມຫ້ວຍ ໄຮ່ຫີນແຕ່ເກົ່າ ໄຮ່ຜີ ໄຮ່ ໂອ້ ມັນກໍມີເສຍຢູ່ຫ້ວຍນີ້ເນາະ ໄຮ່ ອາຈານ ຫ້ອຍໂຕເຫັນນະ ມີແມ່ນຫ້ອຍລິງບໍ່ເຮີ້ຍ ໄຮ່ເງິນໄຮ່ຄຳທຸກຄົນ ນີ້ ໄຮ່ເງິນໄຮ່ຄຳ ມັນໄຫຼມາເຊື່ອເນາະ ໄຮ່ດິນຈຸບເຈີ ໄຮ່ເຂົາຂັງຜີນະຄັບນີ້ທຸກຄົນ. ມາແຕ່ຊິໂລ ອໍ ແບະມາເຊີຍ. ມື້ເຊົ້າເພິ່ນນ້ອຍຜູ້ໜຶ່ງໄປດັງໄຟບໍ່ ເຊີຍໆມາ ເອົາໄປເຮັດຟືນໂຄນເນາະ. ເອົາ ໂອເຄທຸກຄົນ ເຂດເຮົາກະພໍແລ້ວນະຕອນນີ້ນີ້ ແລະເຮົາກະຊິໄດ້ເມືອເຮືອນພຸ້ນແຫຼະ ແລ້ວກະເຮົາຊິໄດ້ຝາກຄລິບໄວ້ສ່ຳນີ້ນະທຸກຄົນ ແລະໄປຕໍ່ກັນຄລິບໜ້າຢູ່ປ່າພຸ້ນແຫຼະ ເຮົາຊິຂຶ້ນປ່າຕອນແລງນີ້ນະ. ແນວໃດກໍຂໍຂອບໃຈທີ່ເຂົ້າມາຮັບເບິ່ງຮັບຊົມ ຕິດຕາມວິດີໂອໜ້າຕໍ່ໄປທຸກຄົນ.